ຈຶ່ງໄດ້ຈັດງານສະແດງສິລະປະວັນນະຄະດີ ເພື່ອສະແດງໃຫ້ແກ່ ຊົມລາຍການສະແດງເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກແຂວງຜົ້ງສາລີຄັ້ງທີ 12. ໃນຄ່ຳຄືນຂອງວັນທີ 28 ກັນຍາ 2025 ນີ້ ໄດ້ມີການສະແດງວັນນະຄະດີຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12 ທີ່ສະໂມສອນເມືອງບຸນເໜືອ ໂດຍການເຂົ້າຮ່ວມຮັບຊົມຂອງທ່ານ ຄຳເລັກ ໃຈອີສານ ຮອງເຈົ້າແຂວງ ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ, ມີຄະນະນຳຂັ້ນເມືອງຂັ້ນແຂວງ, ສອງກຳລັງກົມກອງອ້ອມຂ້າງແຂວງ ເຂົ້າຮ່ວມຮັບຊົມ. ການສະແດງສິລະປະວັນນະຄະດີໃນຄັ້ງນີ້ ປະກອບມີບົດຟ້ອນ, ບົດເພງຂັບລຳຂອງບັນດາເຜົ່າ, ລວມທັງໝົດມີ 10 ລາຍການ. ໃນນີ້ມີຮ້ອງດ່ຽວຍິງໜຶ່ງລາຍການ, ຟ້ອນໝູ່ຍິງສີ່ລາຍການ, ຟ້ອນໝູ່ຍິງຊາຍຫ້າລາຍການ, ເຊິ່ງແຕ່ລະລາຍການໄດ້ສະແດງເຖິງມູນເຊື້ອການກຳເນີດເຕີບໃຫຍ່ຂະຫຍາຍຕົວຂອງບັນດາເຜົ່າ, ການປົດປ່ອຍຊາດ, ການດຳລົງຊີວິດຂອງປະຊາຊົນບັນດາເຜົ່າ, ຮີດຄອງປະເພນີອັນດີງາມ, ຕິດພັນກັບການເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.